ຂໍກາບສະບາຍດີ, ຂ້າພະເຈົ້າຊື່ທ້າວດວງຕາເນາະ. ຂ້າພະເຈົ້າຈະມາແນະນຳກ່ຽວກັບການໃສ່ເຄື່ອງໝາຍ ຫຼືວ່າສັນຍະລັກໂຕນີ້ເນາະ. ນີ້ເນາະ ບາງຄົນກໍອາດບໍ່ຮູ້ວ່າມັນຢູ່ໃສເນາະ, ຍ້ອນສາເຫດໃດ ມັນໂຊຢູ່ປຸ່ມຢູ່ແຈນີ້ເນາະ, ແຕ່ມັນກົດແລ້ວມັນບໍ່ໄດ້ເນາະ, ກໍຄືຍ້ອນເຮົາມາຕັ້ງຄ່າພາສານີ້ເນາະ. ນີ້ຂ້າພະເຈົ້າຕັ້ງໄວ້ແລ້ວເນາະ. ນີ້ ພຽງແຕ່ເຮົາມາປ່ຽນໂຕນີ້ເນາະ. ເອົາບອກໃໝ່ລະອຽດເນາະ, ຄລິກຂວາໃສ່ນີ້ເນາະ ໂຕ EN ນີ້ ເຂົ້າເຊັດຕິ້ງນີ້ເນາະ, ຄລິກຊ້າຍໃສ່ ແລ້ວມາຄລິກໃສ່ນີ້ເນາະ ແອດວານຄີເຊັດຕິ້ງເນາະ, ແລ້ວມາເຂົ້າທີ່ແຊນຄີນີ້ເນາະ, ຄລິກໃສ່ນີ້ ແລ້ວໃຫ້ມາເລືອກເຄື່ອງໝາຍໂຕນີ້ເນາະ ນັອດນີ້. ປົກກະຕິລົງວິນໂດໃໝ່ມັນຈະບໍ່ຢູ່ຕຳແໜ່ງນີ້ເນາະ, ຢູ່ນີ້ເນາະ ເລັບອາດ ເລັບອອລເຕີເນດບໍ. ເຮົາມາເລືອກຕິກໃສ່ນີ້ ແລ້ວກໍຕິກໃສ່ນີ້ເນາະ ນີ້ ໂອເຄ ແອັບພລາຍກໍໄດ້ ຫຼືໂອເຄເລີຍກໍໄດ້. ຫຼັງຈາກນັ້ນເຮົາກໍຈະສາມາດນຳໃຊ້ປຸ່ມໂຕນີ້ໄດ້ເນາະ, ກໍຄືກົດປຸ່ມຊິບເນັ້ນໄວ້ ແລ້ວມາກົດຕົວລຸ່ມ ESC ເນາະ, ປຸ່ມເອັສເຄບເນາະ ລຸ່ມເນາະ ຂ້າງເລກ 1 ນີ້ກໍໄດ້ເນາະ. ກົດຊິບເນັ້ນໄວ້ ແລ້ວມາກົດຕົວນີ້ ມັນກໍອອກມາໂລດເນາະ ເຄື່ອງໝາຍຕົວນີ້. ນີ້ເນາະ ນີ້ກົດອີກອັນໜຶ່ງ ນີ້ກົດຊິບເນັ້ນໄວ້ ແລ້ວກົດນີ້ເນາະ ນີ້ ກົດຊິບ ກົດຊິບ ບວກເຄື່ອງໝາຍຕົວນີ້ເນາະ ມັນກໍຈະອອກມາເທົ່າກັບຕົວນີ້ເນາະ. ນີ້ກໍແມ່ນວິທີການເລັກໆນ້ອຍໆເນາະ, ກໍຄືການນຳໃຊ້ເຄື່ອງມືທີ່ວ່າຄົນບໍ່ຄ່ອຍນິຍົມໃຊ້ເນາະ. ຂໍຂອບໃຈຫຼາຍໆ, ຈົບສ່ຳນີ້.